ຕັດເຮົາໄດ້ແລ້ວບໍ່? ມັນເນົ່າເລີຍ. ຮະ? ເອົ້າ ບໍ່ເຫິງດອກຊະເນາະ ແລ້ວລະ. ໄວ້ເຈາະຈິ້ມໄປ. ໃກ້ແລ້ວບາດນີ້. ໂອ້ ຂັ້ນຕອນນີ້ອອກກໍຖືວ່າສຳເລັດບາດນີ້. ລຸຍນຳກັນອີກ ມື້ນີ້ກໍພີ່ນ້ອງເນາະ ໜ້າຈະສຳເລັດເສັດສິ້ນສຳລັບທາງປັບໜ້າດິນເນາະ ສຳລັບທາງໜ້າບ້ານຂອງທາງນ້ອງເຈືອງ ພີ່ນ້ອງເອີຍ. ບວກກັບໜຶ້ງເຂົ້າເນາະ ຊ່ວງຈະຄ່ອຍຄ່ຳລົງແລງ. ໂອ້ຍ ກິນນຳກັນສາມຄົນ ເປັນຈັ່ງໃດນີ້ເນາະ? ພໍໄດ້ຊ່ວຍແລ້ວບໍ່? ສ່ອງເບິ່ງກ່ອນ ໜຶ່ງ ສອງ ໂອ້ ໂອ້ ຮ້ອນ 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 ປາຍຫູກ່ອນພີ່ນ້ອງເອີຍ. ຮ້ອນແຮງອີ່ຫຼໍນີ້ເນາະ ຜ້າສະແຕນເລດເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະມາຕິດຕາມເບິ່ງນຳກັນອີກເນາະ ສຳລັບທາງປັບໜ້າດິນໂຕນີ້ເນາະ ຖືວ່າສາມມື້ແລ້ວພີ່ນ້ອງ ມື້ທີສາມມື້ນີ້ເນາະ ທີ່ເຮົາໃຫ້ທາງນ້ອງເພິ່ນຂຸດປັບ ແລ້ວກະທາງບໍ່ຊຽງກະຊ່ອຍກັບນ້ອງເພິ່ນເນາະ. ແຕ່ວ່າກະນີ້ແຫຼະພີ່ນ້ອງເນາະ ເພິ່ນກະແບ່ງວຽກໄປເຮັດທາງສ່ວນຕົວແດ່ ຖາງໄຮ່ ເຮັດຮົ້ວເຮັດສວນເນາະ ອາຊີບຫຼັກໆເລີຍກັບພີ່ນ້ອງເນາະ ພໍໄດ້ຢູ່ໄດ້ກິນ. ກັບເຂົ້າມາກະນີ້ແຫຼະເນາະ ຂຸດກະຈອກກອກແຈກຢູ່ແລ້ວ ກະປັບໜ້າດິນໂຕນີ້ເລີຍເນາະ. ເອົາກະເນາະ ດຽວກ່ອນອື່ນເນາະ ກະບາງພີ່ນ້ອງ FC ກະຍັງບໍ່ເຂົ້າໃຈເນາະພີ່ນ້ອງ ແຕ່ວ່າມັນກະຜ່ານມາແລ້ວພີ່ນ້ອງ ເຮົາກະເວົ້າຫຍັງມັນກະຜິດພາດໄປໄດ້ ເຮັດຈັ່ງໃດພີ່ນ້ອງເນາະ. ກະຖືວ່າຜິດພາດພີ່ນ້ອງ ຄັນຊິເວົ້າກະເພາະວ່າກ່ອນຈະປັບໜ້າດິນນີ້ ບໍ່ຊຽງຍັງຢູ່ບ້ານຢູ່ພີ່ນ້ອງເນາະ ກະມາແລ້ວເຂົາເຈົ້າກະຂຸດແລ້ວນະພີ່ນ້ອງເອີຍ ຂຸດໆໆລົງເລີຍ ຍັງບໍ່ທັນໄດ້ເຫັນໂຕຈິງຊ້ຳ ກະເລີຍມັນໄດ້ຂຸດແລ້ວກະຈຳເປັນແລ້ວບາດນີ້ພີ່ນ້ອງເອີຍເນາະ. ກະເລີຍໄປຕາມຮ່ອງຕາມຮອຍ ຈົນໃຫ້ເຫັນຕາມນີ້ແຫຼະພີ່ນ້ອງເນາະ. ມີແຕ່ວ່າເຮົາຄ່ອຍປັບເອົາ ຄືບໍ່ຊຽງຊີ້ແຈງບອກທາງນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ໝ່ອງໃດມັນດີມັນງາມກໍຄ່ອຍປະດັບປະດາເອົາເນາະ. ຖ້າວ່າມັນບໍ່ດີບໍ່ງາມກະບໍ່ເຮັດ ມັນກະບໍ່ງາມເດ້ພີ່ນ້ອງເນາະ. ມັນຂຶ້ນຢູ່ກັບເຮົາເບິດຫັ້ນແຫຼະພີ່ນ້ອງເອີຍເນາະ. ເວົ້າແຕ່ບໍ່ເຮັດ ບໍ່ສ້າງຈັ່ງຊີ້ ມັນກະບໍ່ໄດ້ເດ້ພີ່ນ້ອງເນາະ. ເວົ້າແລ້ວເຮົາຕ້ອງເຮັດນຳ ຕ້ອງເຮັດຕ້ອງສ້າງ ແລ້ວຄ່ອຍປັບປະດາໄປ. ກະນີ້ແຫຼະເນາະ ສິ່ງທີ່ເຮົາມອງໄປ ມັນກະຍັງໄຄກວ່າກ່ອນໜ້າຢູ່ພີ່ນ້ອງ ເພາະວ່າກ່ອນໜ້ານັ້ນດິນເທິງນີ້ມັນສູງ ອັນນີ້ນ້ຳກະຊິບໍ່ທະລັກດອກພີ່ນ້ອງເອີຍ ກະຊິບໍ່ໄຫຼເຂົ້າບ້ານດອກບັດນີ້. ດຽວໃຫ້ນ້ອງເພິ່ນເຮັດຄອງແດ່ຈັກໜ້ອຍເນາະ ຄອງໄຫຼ ແປງເອົາແຫຼະພີ່ນ້ອງເນາະ ເຮັດຄອງນ້ອຍເອົາເນາະ. ເອົາຫັ້ນແຫຼະພີ່ນ້ອງເອີຍ ພົບເຈີກັນອີກຄືເກົ່າເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດເນາະ ແລະ ກະທາງແຟນເພຈເຟສບຸກນຳເນາະ ພີ່ນ້ອງເນາະ ທີ່ຕິດຕາມ ແລະ ກະຮັບຊົມຄລິບຂອງທາງບໍ່ຊຽງເນາະ ພີ່ນ້ອງເນາະ. ເອົາ ວ່າຊິອັນນີ້ຢູ່ພີ່ນ້ອງເນາະ ຂຶ້ນໄປເຊໂປນ ໂອ້ຍ ວ່າຊິຊື້ລາງວັນມາໃຫ້ທາງນ້ອງເຈືອງຢູ່ ຂຶ້ນໄປແລ້ວບັດເຮົາເຫັນແບບມັນຮູ້ສຶກວ່າຍັງບໍ່ພໍດີເນາະ ພີ່ນ້ອງເນາະ. ເອົາເປັນມື້ໜ້າກ່ອນເນາະ ດຽວລຸ້ນເບິ່ງນຳກັນອີກ ວ່າຊິພົບຊິເຈີຫຍັງເນາະ ພີ່ນ້ອງເນາະ. ຂຶ້ນໄປມື້ນີ້ລົດບໍ່ເຫັນ ເພາະວ່າບໍ່ຊຽງ ອັນນີ້ແຫຼະພີ່ນ້ອງ ຂຶ້ນໄປຊື້ຫຼອດຟືນຫຼອດໄຟ ທາງໝູ່ບ້ານທີມງານເນາະ ໝູ່ບ້ານທີມງານສາຍບຸນຢູ່ນີ້ແຫຼະພີ່ນ້ອງ ທາງລຸງເຮີມຢູ່ເນາະ. ໄປ ແລ້ວຕິດຕາມຮັບຊົມເບິ່ງນຳກັນເນາະ ພີ່ນ້ອງເນາະ. ໂອ້ຍ ຮຽບຮ້ອຍບໍ່ເຮົາບັດນີ້? ໄມ່ ອັນຈັ່ງໃດກໍນັ້ນແຫຼະມື້ນີ້ເນາະ. ໂອ້ຍ ໂດຍ ເອົາ ຢູ່ດີມີແຮງ ສະບາຍດີຄືເກົ່າຄືເດີມເນາະ. ຮອບເຊົ້ານີ້ໄປໃສເກາະ? ຊ່ອຍງານດອງ ຊ່ອຍງານດອງແລ້ວ ແລ້ວກໍໄປປ່ອນບັດ. ແລ້ວກໍແມ່ນວ່າຈົບເນາະ. ໂດຍ. ໂອ້ ໂດຍໆ ເອົ້າ ແລ້ວກໍໄປຊາຍແດນອີກ. ໄປຊາຍແດນ ໄປຫຍັງນະ? ຊື້ຜ້າ. ຮະ? ຊື້ຜ້າ. ຊື້ຜ້າ? ໂດຍ. ຫ້ວຍ ຢູ່ບ້ານດົງເຮົານີ້ບໍ່ມີບໍ່? ມີຢູ່ ແຕ່ວ່າເຮົາຢາກໄດ້ຜ້າແບບຜ້າໃໝ່. ມັນເຂົ້າບໍ່? ໂດຍ. ໃຊ່ນະ ແບບໃດ ມາເບິ່ງຢູ່ຫະ. ໂອ້ຍ ບໍ່ແມ່ນ ຄັນວ່າມັນອັນນັ້ນກໍຢາກຊື້ມາຝາກຄົນຢູ່ບ້ານຢູ່ໄດ໋ພີ່ນ້ອງ. ໃຊ່ນະ ໃຊ່ນະ ລວງເທົ່າໃດນີ້ລະ? ໂອ້ ໜັກແທ້ນີ້ບໍ່? 110,000 100,000. ໂອ້ ພີ່ນ້ອງເອີຍ ໂອ້ຍ ຂໍອະນຸຍາດນຳເດີພີ່ນ້ອງເນາະ ຈີ້ຫຼາຍບໍ່ໄດ້. ອັນນີ້ ອັນດວງລະ 110,000 ບໍ່? ແຕ່ວ່າໂຕນີ້ຄືໃຫຍ່ກວ່າຊະ. ໂຕນີ້ 110,000. ໂຕນັ້ນເດ້ຊະ? 100,000. ທົນບໍ່ນີ້? ຈັກແຫຼະ ຍັງບໍ່ໄດ້ຕັດ. ຖ້າແຕ່ເກົ່າຊື້ມານີ້ ຖືວ່າໂອເຄຢູ່ບໍ່? ໂດຍ ໂອເຄ. ໂອ້ ດວງລະແສນກັບດວງລະ 110,000 ເນາະ. ໂດຍ ນີ້ເດ້. ອັນນີ້ບໍ່ທີ່ວ່າກະກຽມຈະເອົາໄປຖາງ? ໂດຍ. ຖາງໄຮ່ນະ? ໂດຍ. ເອົາ ຈັກນ້ອຍເຈົ້ານີ້ມັນຕັດບໍ່ໄດ້ບໍ່? ບໍ່ໄດ້ແຫຼະ ມັນເປັນພູແບບນັ້ນ. ແມ່ນວ່າຈັກນ້ອຍຕັດໃຫ້ມັນລົ້ມລົງເລີຍນະ ປາດແມ່ນໆ ໃຫ້ມັນລົ້ມລົງແລ້ວຈັ່ງມາຖອນທີຫຼັງ. ແບບອັນນັ້ນ ຫຍ້ານ້ອຍໆ ເຮົາຕ້ອງເອົາຜ່ານີ້ແຫຼະ. ແຕ່ວ່າລຳໃຫຍ່ນີ້ຕ້ອງເອົາຈັກເນາະ. ໂດຍ. ຕັກສະຕິງໃສ່ໃຫ້ມັນລົ້ມລົງ ແລ້ວຈັ່ງເອົາພ້າຊີນເອົາເນາະ. ໂດຍ. ກໍຖືວ່າປະຢັດນ້ຳມັນໄປອີກເນາະ. ນີ້ພີ່ນ້ອງ ສອງຫຼວງ 200,000 ກີບເນາະ 210,000. ໂອ້ ຄັກໆໆເນາະ. ເອົາ ເກັບໄວ້ເນາະ ນີ້ແຫຼະ ໂດຍ ພີ່ນ້ອງ ເພາະວ່າມີດລາວກໍບໍ່ມີແດ່ເນາະ. ບໍ່ຈັກລະ. ມື້ອື່ນໄປຖາງໄຮ່ມື້ອື່ນບໍ່? ໂດຍ. ອີກໜ້ອຍໜຶ່ງເນາະ ດຽວແມ່ນຮຽບຮ້ອຍລະ. ອຶດ ຫຼາຍໆເດ້ນີ້ ດຽວກວ່າບໍ່ຂຸດມາຖົມໃສ່. ໂດຍ. ເນາະ. ບໍ່ຂຸດມັນກໍສູງໂນ້ນພີ່ນ້ອງ ອັນນີ້ມັນຕ່ຳກໍໄຄແດ່ ດຽວຄ່ອຍ ແລ້ວມັນບຸກກໍຄ່ອຍຊະເອົາ. ຟ້າຝົນຕົກພຸ້ນແຫຼະ ຈັ່ງຊິຮູ້ເລື່ອງວ່າມັນເປັນມາຈັ່ງໃດ. ວັນຫຍັງນ້ອມື້ນີ້? ຈັກ ອັງຄານບໍ່? ລືມລະ. ເບິ່ງກ່ອນພີ່ນ້ອງ ເຊັກກ່ອນ ວັນຫຍັງມື້ນີ້? ວັນອັງຄານເນາະ. ໂອ້ຍ ແລ້ວແຫຼະບັດນີ້. ເອົາ ເຊາະໆໆ ແປງເອົານີ້ຊັ້ນ. ອັນນີ້ຕໍເນາະ. ໂດຍ. ໂອ້ ເອົາ ຂຸດເລັມຕໍນີ້ເດ້ຊັ້ນນີ້. ເລັມຕໍເອົາພີ່ນ້ອງ ປະຕູນີ້ຍັງເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ປະຕູນີ້ ຄັນວ່ານັ້ນກໍປະຕູນີ້ແຫຼະ ປິດກັ້ນກໍລັອກໄວ້ ປິດກັ້ນ ກັບຕໍຂ້າງຫຼັງໝ່ອງນັ້ນເນາະ. ໂດຍ. ຍັງປິດໄວ້ຕົວນັ້ນກະ ມີແຕ່ຫົວປວກເດ້. ເນາະ ດຽວຈັ່ງເອົາໝາກຈົກມາເລັມຕົວນີ້ເນາະ. ໂດຍ. ນ້ອງສອນຊ່ວງນີ້ກະຈັກເປັນຈັ່ງໃດແລ້ວພີ່ນ້ອງ ບໍ່ໄດ້ເຂົ້າໄປຢ້ຽມຢາມທາງນ້ອງເພິ່ນນານແລ້ວ ມີແຕ່ໄປຈອດລົດໄວ້ ກະມີແຕ່ເຂົ້າແຕ່ຫ້ອງນ້ຳເທົ່ານັ້ນ ນ້ອງເພິ່ນບໍ່ຄ່ອຍຢູ່ ເພາະວ່າຫຼາຍຄູ່ຫຼາຍຄົນພີ່ນ້ອງກະຍັງຖາມຫາຢູ່ ແຕ່ວ່າຈັ່ງໃດພີ່ນ້ອງ ວຽກງານເນາະ ນ້ອງເພິ່ນກະບໍ່ຄ່ອຍນີ້ແດ່ ບໍ່ຄ່ອຍຢູ່. ນ້ອງສອນໄປແລ້ວ. ຮະ? ໄປດອງແຫຼະ. ໄປງານດອງບໍ່? ໂດຍ. ສົ່ງງານດອງເຂົາເຈົ້ານີ້ບໍ່? ແມ່ນ ລາວໄປພຸ້ນ ຢູ່ພຸ້ນແຫຼະ. ເມືອງວິລະພຸ້ນບໍ່? ໂດຍ. ໂອ້ ວ່າແລ້ວໜຸ່ມໂສດເນາະ. ໂດຍ. ກໍບໍ່ຕິແລ້ວພີ່ນ້ອງ ໄປໃສກໍໄດ້ ມັນກໍງ່າຍ. ເອົາ ຄ່ອຍເຊາະແຖວນັ້ນແຫຼະ. ອັນທາງເບົາໄລເຂົ້າມາຫາ ຫາກໍອອກເມືອນີ້ເນາະ. ໂດຍ. ຢາງລົດຮົ່ວແຫຼະ ນັ້ນກໍທາງເບົາໄລເຫັນແຈ້ງມາ. ລົດເບົາໄລ ຄິດວ່າລົດຂ້ອຍ. ຂີ່ໄວດີ ຢາງລົດຮົ່ວວ່າຊັ້ນ ນັ້ນກໍຈົ່ມຢູ່ ໂອ້ຍ ຊ່າງເປັນແທ້ລາວວ່າ. ໃຊ້ເບິ່ງຫາ ຊິເອົາໝາກຈົກເຊາະໃຫ້. ເອົາ ຈັບກ້ອງໃຫ້ອ້າຍກ່ອນກໍໄດ້. ໂອເຄ ພີ່ນ້ອງເບິ່ງ. ເຮັດເຊາະແບບຊີ້ລະ ຄັນຂຸດເອົາແລ້ວມັນຊິໂກນ. ໂດຍ. ບັດນີ້ເຈົ້າຄ່ອຍເຊາະ ປັບແຕ່ງເອົາແບບນີ້ແຫຼະ ຄ່ອຍຂູດເອົາ ຂູດແຕ່ງເອົາ. ອັນວ່າ ຕົວນີ້ເຮົາຍັງບໍ່ຮູ້ລະ ບໍ່ແລ້ວເຈົ້າເຮັດຄອງເອົາ. ໂດຍ. ອັນນີ້ເຮັດຄອງນ້ອຍໆນີ້ ມັນໄຫຼລົງໄປພຸ້ນບາດນີ້. ໄດ້ລະ ໂອ້ ໄມ້ຫຍັງບາດນີ້ ໂອ້. ດຽວຈັ່ງເອົາສ່ວນມາກວດເອົາ ປັບກ່ອນຕົວນີ້. ຍັງຄືມີແຕ່ປວກແທ້ນີ້ບໍ່ ເນາະ ມາ ຫາຍແລ້ວນີ້. ຫັ້ນ ພໍມັນອີກເລີຍ ນີ້ ມັນລາວປູກໄວ້ແຕ່ກ່ອນ ແຕ່ຍັງຢູ່ນີ້ນະ ນີ້ເນາະ. ໂດຍ. ແມ່ນບໍ່ເລີຍນີ້. ນີ້ເຮົາຕໍ່ ຈັກຕັດເຮົາໄດ້ຫຼືບໍ່? ເນົ່າເລີຍ. ຫຶ? ໄມ້ຫຼອກເນາະ. ໂດຍ. ເອົາຄ້ອນກໍໄດ້. ເອົາລະ ນີ້ ຕົວນີ້ກໍຂຸດເອົາ ຍັງມັນເຊາະໆ ຈັກໜ້ອຍ. ອ້າຍກໍມັກແຕ່ງໜ້າເຮືອນໄດ໋ ໜ້າເຮືອນໜ້າບ້ານຄືກັນນະ ຢູ່ເຮືອນ. ໂດຍ. ແຕ່ວ່າບໍ່ມີເວລາ ຈຶ່ງມີແຕ່ມາເຮັດວຽກ ເມືອບ້ານກໍສອງສາມມື້ກໍຂຶ້ນມາ. ມັກແຕ່ງໜ້າບ້ານຄືກັນໄດ໋ ຂ້ອຍຊິມັກແນວນີ້ນີ້ ຫາດອກໄມ້ມາປູກນີ້ ປູກລອບໆນີ້ໜ້າບ້ານງາມ. ໂດຍ. ຮຽບຮ້ອຍແລ້ວພໍ່ລັກ. ໂອ້ ເອົາ ໄດ້ແລ້ວບັດນີ້ ຢູ່ຕົວນີ້. ນະ ສ່ວນກ່ອນກໍໄດ້ເນາະ. ປ່ຽນເດ້ ຄືເດ້ ເດ້. ເອົາຕົວເທິງພຸ້ນ ໄປເຊາະເອົາບາດນີ້. ໂອ້ ຜ້າພັນຊິໄດ້ຢູ່ບໍ່ເຈືອງຕໍ່ນີ້? ລອງຜ້າໃໝ່ເລີຍບໍ່? ໂດຍ. ເອົາ ລອງຜ້າໃໝ່ໂລດເນາະ. ໂດຍ. ດຽວລອງເບິ່ງ ໃນສ່ວນຕົວນີ້ໄປກ່ອນ. ໄປເບິດບໍ່ ລອບດຽວ? ໝົດແລ້ວ. ເອົາໃຫ້ເບິດເລີຍກໍໄດ້ເນາະ. ໂດຍ. ມາແລ້ວຈັ່ງມາລອງມີດໃໝ່ເລີຍ ຈວດໆ. ນີ້ໜ້ອຍໜຶ່ງ. ໂອເຄແລ້ວບາດນີ້ ລະ ຟ້າຝົນມາກໍໂຕນັ້ນກໍຕ້ອງຄ່ອຍເຄຍຊະໄປແຖວເທິງຫັ້ນກໍໄດ້. ໂດຍ. ປ່ຽນຕົກແຕ່ງໄປ ຫາດອກໄມ້ມາປູກບາດນີ້. ໂອ້ຍ ນີ້ຂ້າງໆ ງາມ ໜ້າບ້ານ ອອກໃສ່ລິມໆ ແຖວນີ້ ເປັນຮົ່ມເປັນຮອຍ. ເອົາ ຈັ່ງໃດເຂົ້າຍັງບໍ່ພໍຊ່ວຍບໍ່? ອຶດ ໂອ້ ນີ້ຈັ່ງປິດກັ້ນຕົວນີ້ ເອົາໄວ້ນີ້ລະ ລຸຍຕໍ່ກ່ອນບາດນີ້ພີ່ນ້ອງ. ໂອ້ຍ ເບິ່ງເດີ ຫົດເຂົ້າ ສຸກແລ້ວບໍ່? ມັນນີ້ເອົາໄປໝົກນີ້ສຸກຍັງແຊບຢູ່ບໍ່ເຈືອງ? ຢ້ານເປັນໄອແລ້ວກິນມັນນີ້. ເອົ້າ ຊ່າງວ່າແທ້ ມັນບໍ່ອີ່ມບໍ່? ມັນດົນແລ້ວເດ້. ໂອ້ຍ ກິນບໍ່ອີ່ມມັນມີແຕ່ເປັນໄອພຸ້ນຕິ. ໂດຍ. ບໍ່ເອົາແລ້ວຊະແບບນີ້ ແບບມັນບໍ່ມີຕົ້ນ. ຄັນຕົວມີຕົ້ນນະແມ່ນອັນນີ້ເນາະ. ໂດຍ. ພ້າເຈົ້າຫັ້ນລະ ຄ່ອຍຜ່າເອົາ. ໂອ້ຍ ຜ່າຢ້ານຫັກແຫຼະ ພ້າ. ຈະເອົາຫຍັງຊະ? ເອົາຂວານ. ເອີ ຂວານນ້ອຍເຈົ້າຫາເນາະ. ເອີ ແມ່ນລະ ໃສ່ ເອົາເດີ ເອົາຂະໜົມມາໃຫ້ກ່ອນ ອາບນ້ຳແລ້ວເນາະ. ເອົາ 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 ນີ້ ຊ່າງ ດີໃຈເນາະ ເນາະ ເອີ ໄປໜ້ອຍ ດີໃຈ ດີໃຈ ໝູນຕິ້ວໆ. ເບິ່ງລຸງແກະໃຫ້ເບິ່ງເດີ. ເອີ ຂ້ອຍບໍ່ເອົາດອກ ຊິເອົາໃຫ້ ຂ້ອຍຊິແກະໃຫ້ນີ້ເບິ່ງ. ຢ້ານບໍ່ໄດ້ຮ້ອງເນາະ ໂອ້ຍ. ເອົາ ເບິ່ງ ນີ້ໆ ເອົາໂຕນີ້ ມັບນີ້. ເອີ ຂອບໃຈ ຂອບໃຈ ໄດ້ເດີ. ນີ້ໆ ເອົາວາງໄວ້ນີ້ເດີ. ໃຊ້ສອງມືເລີຍບາດນີ້. ເອົາ ໂອເຄເດີ ເບິ່ງເດີ ນ້ອງຮັກ ອັນ ເອົາຫຍັບອອກຈາກລົດແດ່ເດີ. ຢ້ານວ່າລາວຊິຄານຕຳໂຕນີ້ເດ້. ພີ່ ອຸ້ມມາໄກໆ ພີ້. ຫາອັນສາດເກົ່າເຮົາບໍ່ມີບໍ່ຊະ? ຄືບໍ່ຫາສາດມາປູໃຫ້ລູກແດ່? ເອີ ປູແລ້ວໃຫ້ລູກນັ່ງຫຼິ້ນຫັ້ນນະ. ມັນຈັ່ງບໍ່ ແນວນ້ອຍປູນກັດເດ້. ນີ້ເອົາສາດນີ້ປູໃຫ້ລາວນັ່ງຫຼິ້ນຢູ່ນີ້. ເອົາມາພີ້. ເອົາ ນັ້ນເດ ມັນຈັ່ງບໍ່ເຈັບບໍ? ຄືໄດ້ແບບນີ້ ໃຊ້ເຂົ້າຢູ່ບໍ່? ງ່າຍ ມັນເນົ່າແຫຼະ. ເອີ ເນາະ ແຕ່ວ່າຂ້າງຊ້າຍເນາະເຈົ້າເນາະ. ໂດຍ. ຖະໜັດຂ້າງຊ້າຍ. ໂອ້ ຊິແມ່ນຮາກໄມ້ຫຍັງເດ້ໂຕນີ້ເນາະ? ຮາກໄມ້ອັນນັ້ນ. ຫຶ? ໄມ້ຈັກໄມ້ຫຍັງ ເປັນໄມ້ ມັນເປັນລາຍຄືງູໂຕໃຫຍ່. ໃບຫຍາບໆບໍ່? ແມ່ນ. ບໍ່ແມ່ນກົກອັນຮາກອັນນັ້ນບໍ່? ຢາງບົງບໍ່? ບໍ່ແມ່ນ. ໂອ້ ໄຄຢູ່ມັນເນົ່າແລ້ວເນາະ. ໂດຍ. ເອົ້າ ບໍ່ເຫິງດອກຊະເນາະ ແລ້ວແຫຼະ. ໄວ້ເຈາະຈິ້ມໄປ ເຊາະໆ ຜ່າຈິ້ມ. ໂອເຄແລ້ວ ຄ່ອຍປັບເອົານີ້ແຫຼະ ໄດ້ລະ ມັນພຽງກັບໂຕນີ້ຢູ່ເດ້ພີ່ນ້ອງ. ມັນພຽງກັບໂຕນີ້ ມັນເຈີໄດ້ບໍ່? ຢ່າມາລົງກໍເຮັດຄອງໜ້ອຍໆໜຶ່ງ ກໍແມ່ນໂຄກຕີໄປພຸ້ນ. ເປັນຈັ່ງໃດຄືວ່າລົມ ຫອມບໍ່? ວລິມພີ້ໄດ້ຊິພັນງ່າຍແຖວນີ້ເນາະ. ໂດຍ. ຄ່ອຍເຈາະມາ. ໃກ້ແລ້ວບາດນີ້. ໂອ້ ພັນຕໍນີ້ອອກກໍຖືວ່າສຳເລັດບາດນີ້. ທຳສຳເລັດແລ້ວພີ່ນ້ອງ ເຫຼືອແຕ່ເລັກໆນ້ອຍໆ. ແມ່ນຫຍັງ ເຂົາເຈົ້າຫາຫຍັງ? ຈັກແຫຼະ. ເຮັດ ໂອ້ ມັນຂີ້ຄະລອກແລ້ວນີ້ເນາະ. ໂດຍ ມັນເນົ່າແລ້ວ. ງ່າຍເດ້ນີ້ເນາະ. ຕໍ່ໃຫຍ່ກໍບໍ່ຢ້ານ. ໂອ້ຍ ຄັນວ່າຄືຕໍໄຜ່ຄືເກົ່າເດ້. ໂອ້ຍ ຕົວນັ້ນບໍ່ໄຫວແຫຼະ. ປູບາດດຽວນີ້ຮູ້ເລື່ອງເລີຍບໍ່? ໂດຍ. ຢາກຖອຍແລ້ວເດ້ເນາະ. ໂດຍ. ສຳເລັດ ສຳເລັດຮຽບຮ້ອຍ ຈົບຮຽບຮ້ອຍບາດນີ້. ອັນນີ້ກໍຄ່ອຍເຄັດເອົາຕົວນີ້ກັບບາດນີ້. ຮຽບຮ້ອຍ ຮຽບຮ້ອຍ ເອົາ. ປູເຫຍື່ອຍ. ໂອເຄ ເອົາ ຮຽບຮ້ອຍບາດນີ້ພີ່ນ້ອງ ເກັບສ່ວນເກັບຫຍັງ ແລ້ວກໍຈັ່ງຄ່ອຍເກັບເອົາ ປະດັບປະລາ. ປ້າ ຫວດເຂົ້າເຈົ້າເບິ່ງແດ່ ໄພນະ. ຫວດເຂົ້າ ເຮີ້ຍ. ຮຽບຮ້ອຍແລ້ວ. ວ້າ ແຊບບໍ່ ຂະໜົມນະ ແຊບບໍ່? ກິນເຂົ້າກັບຫຍັງຫັ້ນນະ? ເຂົ້າກັບຊີ້ນ. ເຂົ້າກັບຊີ້ນ. ນຶກວ່າອັນກິນເຂົ້າກັບຂະໜົມນະ. ມື້ອື່ນນີ້ໄປທາງໄຮ່ມື້ອື່ນເນາະ. ໂດຍ. ເອົາ ຕາມນັ້ນແຫຼະພີ່ນ້ອງ. ໄປ ນັ່ງເຊົາເມື່ອຍບາດນີ້. ເບິ່ງເດີ ຫວດເຂົ້າທັງນັ້ນ. ຊິໄດ້ກິນງ່າຍຢູ່ບໍ່ຫະ? ເອົາຂະໜົມໃຫ້ພໍ່ຢູ່ ຂໍຢູ່ຫະ. ເຈົ້າເດ້ ຂໍໃຫ້ ດຽວໃຫ້ຢູ່ບໍ່? ບໍ່ກິນຍາກເລີຍ ຊິເອົາຂັງໄດ້ເດ້ ໃຫ້ນີ້ຫະ ບໍ່ໃຫ້ຊ້ຳ ເດ້. ໃສ່ ຮຽບຮ້ອຍ. ຫວງໄດ້ນີ້ ເຮັດເຊື່ອງຢູ່ເຈື່ອ ເຮັດເຊື່ອງໄວ້ເຮົາ. ຫວງຢູ່ບໍ່? ເຮັດຍາດນຳມືຢູ່ຫະ. ໂອ້ ບໍ່ໃຫ້ເນາະ. ເຮັດ ເອົາ ຍັງອີກເບິ່ງໜຶ່ງຢູ່. ເອົາ ເອົາ ໂອ້ ຊິດປຶດໆເລີຍ. ມອງພໍແລ້ວບາດນີ້ ແນວໃດບາດນີ້? ໂອ້ຍ ກໍວ່າແລ້ວ ເອົາ ເອົາ ອີ່ມເຂົ້າຊື່ໆໄດ໋ນີ້. ລາວຢ້ານ ຄັນແມ່ນີ້ລາວຮ້າຍ. ຢ້ານພໍ່ບໍ່? ໂດຍ. ແບບບໍ່ໃຫ້ພໍ່ ຢ້ານບໍ່ໄດ້ຢູ່ນຳພໍ່ອີກ. ຄັນແມ່ນີ້ຮ້າຍເນາະ. ໂດຍ. ໄປຊະເນາະ ຕາມນັ້ນນະເດີ. ໂດຍ ເລື່ອງເນາະ ຈັ່ງວ່າຈັ່ງຄຸຍນຳກັນພີ່ນ້ອງ. ຄ່ອຍເຮັດຄ່ອຍສ້າງໄປນະ ສຸດທ້າຍກໍສຳເລັດຮຽບຮ້ອຍແລ້ວ. ໂດຍ. ມີແຕ່ວ່າຟ້າຝົນມາກໍ ຄັນວ່າມັນໄຫຼເຂົ້າມາໜ້ອຍໜຶ່ງ ກໍເຮົາກໍເຮັດຄອງລ່ອງນ້ອຍນີ້ລົງໄປຕາມນີ້ກໍແມ່ນຈົບລະ. ໂດຍ. ຟ້າຝົນມັນກໍຊິບໍ່ປານໃດດອກ. ເອົາ ຢູ່ດີມີແຮງ. ໂດຍ ສະບາຍດີ. ພີ່ນ້ອງເອີຍ ບາດນີ້ເນາະ ໄປກ່ອນເດີ ທາງໜ້າເດີ. ເອົາ ເອົາລະພີ່ນ້ອງເອີຍ ສຸກແລ້ວເຂົ້າເນາະ. ໂອ້ ຄົນກຸ້ມຢູ່ທາງໃນ. ເອົາ ເອົາລະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີເນາະ. ຕິດຕາມ ຄັນເຊື່ອວ່າຜົນງານກໍແມ່ນພີ່ນ້ອງ ເພາະວ່າເຮົາປັກຫຼັກໄວ້ນີ້ແຫຼະ ເຮົາມາເບິ່ງນຳກັນເນາະ. ໄລຍະເວລາຕ່າງຄົນຕ່າງມີວຽກພີ່ນ້ອງ ອັນນີ້ກໍສຳເລັດເປັນທີ່ຮຽບຮ້ອຍເດ້. ໂອ້ຍເນາະ ໄປ ໄປເນາະ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ ຄລິບນີ້ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າເນາະ ສະບາຍດີ.